ແນ່ ເຮົາໄດ້ມາເຈີກັນອີກແລ້ວ. ເຊິ່ງມື້ນີ້ເຮົາຈະພາມາເບິ່ງພາບບັນຍາກາດໃນການຝຶກອົບຮົມຂອງເຮົາໃນຄັ້ງທີຫົກ. ແຕ່ວ່າຄັ້ງນີ້ຈະພິເສດກໍຄື ທີມສະກາຍຈະໄດ້ເຮັດຮ່ວມກັບທີມ VR1 ເຊິ່ງຈະເປັນແນວໃດນັ້ນ ໄປເບິ່ງພ້ອມກັນເລີຍ. ໂອເຄ ແລ້ວມາຮອດນີ້ກໍຄືເຮົາໄດ້ເຂົ້າສູ່ຊ່ວງການເຮັດກິດຈະກຳພິຊາທົບທວນຂອງເຮົາແລ້ວ ເກືອບວ່າຈະເປັນທ້າຍກິດຈະກຳເລີຍກໍວ່າໄດ້. ໄປ ເຮົາໄປເບິ່ງກັນ. ມາຮອດນີ້ກິດຈະກຳທີ່ເຮົາເຮັດນີ້ເປັນກິດຈະກຳ ກິດຈະກຳເປົ້າໝາຍສູງສຸດເລີຍ. ສູງອີ່ຫຼີ. ເອົາ ນ້ອງໆ ເອົາ ນ້ອງໆ ນ້ອງໆ ນ້ອງໆ. ເຕັມເລີຍ. ເຮົາຊື່ອາເລັກ ຊື່ຕາ. ນ້ອງຊື່ໄພບູນ. ໃຫ້ແນະນຳ ຫຼືວ່າລົງເລິກລາຍລະອຽດແດ່ວ່າກິດຈະກຳນີ້ເຮົາເຮັດເພື່ອຫຍັງ? ກິດຈະກຳນີ້ເປັນການທີ່ວ່າຄົ້ນຫາເປົ້າໝາຍຂອງເຮົາ, ສິ່ງສຳຄັນຂອງເຮົາຢູ່ໃນທີ່ເຮົາດຳລົງຊີວິດຢູ່ໃນປັດຈຸບັນ, ສິ່ງທີ່ວ່າເຮົາເຫັນວ່າເປັນຄວາມສຳຄັນກັບເຮົາອີ່ຫຼີ. ເຮົາກໍສາມາດ, ກິດຈະກຳນີ້ກໍເລີຍມີຊື່ວ່າເປົ້າໝາຍສູງສຸດເລີຍ. ໂອ້. ແລ້ວນ້ອງໆກຳລັງເຮັດຫຍັງຢູ່? ຈັກຢ່າງ ຈັກຢ່າງ. ອໍ ແລ້ວພາກັນໄດ້ເບິດແລ້ວຫວາ? ໄດ້ເບິດແລ້ວ. ເຈົ້າຟັງຢູ່? ຟັງຢູ່. ຄອບຄົວ ການຮຽນຮູ້ ແລ້ວກະເສັງຂຶ້ນ. ເສັງຂຶ້ນ. ດັງໆໆ ເອົາ ເງິນ ແລະ ການສຶກສາ. ຄອບຄົວ ແລະ ໝູ່ເພື່ອນ ການສຶກສາ. ພົບວ່າເປັນນັກທຸລະກິດ. ຄວາມຝັນຂອງນ້ອງເປັນຫຍັງ? ຄວາມຝັນ ຢາກເປັນນັກທຸລະກິດ. ກໍຕ້ອງພະຍາຍາມເປັນຄົນອື່ນ ກໍຄືເຮົາເປັນແບບ ກໍໃຊ້ຊີວິດແບບນັ້ນ ແບບທີ່ເຮົາມີຄວາມສຸກ. ໜຶ່ງ ສອງ ສາມ. ສະບາຍດີ, ຫຼານເອງມີຊື່ວ່າ ທ້າວ ສຸກສະຫວັນ ຫຼວງລາດ, ປັດຈຸບັນນີ້ຮຽນຢູ່ ມ.7 ຂອງໂຮງຮຽນປາດຖະໜາ. ສະບາຍດີ, ຊື່ ອາລິເຊຍ ຊາວພັກດີເດີ, ຮຽນຢູ່ຫ້ອງ ມ.6 ໂຮງຮຽນປາດຖະໜາ. ການຮ່ວມກິດຈະກຳມື້ນີ້ແບບເປັນການເປີດປະສົບການໃໝ່ໆ, ໄດ້ຢູ່ກັບຫຼາຍໆຄົນ ແລ້ວກະໄດ້ເຮັດອີ່ຫຍັງທີ່ແບບເຮົາບໍ່ເຄີຍເຮັດຫັ້ນນະ, ກະມີຄວາມຮູ້ສຶກຕື່ນເຕັ້ນ ແລ້ວກະດີໃຈທີ່ໄດ້ມາເຮັດນຳກັນ. ຮູ້ສຶກໄດ້ ຕົວເອງໄດ້ປະສົບການ, ໄດ້ຮຽນຮູ້ໃນສິ່ງທີ່ຕົວເອງມັກ ແລະກະເປີດໂອກາດໃຫ້ຕົວເອງໄດ້ຮູ້ຈັກສັງຄົມຫຼາຍຂຶ້ນ. ສຳລັບບົດຮຽນທີ່ໄດ້ຮຽນຮູ້ເນາະ, ນ້ອງຄິດວ່າມີຫຼາຍເລີຍ, ເພາະວ່າຕອນແລກຫັ້ນ ນ້ອງຄິດວ່ານ້ອງຢາກເປັນນັ້ນ, ນ້ອງຢາກເປັນນີ້, ຢາກເປັນຫຼາຍໆຢ່າງ, ໂດຍບໍ່ມີຈຸດມຸ່ງໝາຍທີ່ແບບຊັດເຈນເລີຍ. ຕອນມາຮຽນມື້ນີ້ມັນຮູ້ສຶກແບບໄດ້ທົບທວນຕົວເອງ ແລ້ວກະໄດ້ຂັດຈ້ອນສິ່ງທີ່ຢາກເປັນຫັ້ນນະ. ມັນເຮັດໃຫ້ເຮົາຮູ້ຈຸດແບບເປົ້າໝາຍຂອງເຮົາທີ່ຊັດເຈນກວ່າເກົ່າຫັ້ນນະ, ວ່າເຮົາຢາກເປັນອີ່ຫຍັງ, ຢາກເຮັດອີ່ຫຍັງແທ້. ບົດຮຽນທີ່ນ້ອງໄດ້ຮຽນໃນມື້ນີ້ແມ່ນໄດ້ຮູ້ເຖິງການ ວາງແຜນໃນອະນາຄົດ, ວາງເປົ້າໝາຍຊີວິດຂອງຕົນເອງໃຫ້ດີຂຶ້ນ ຫຼືແມ້ແຕ່ເຮັດໃຫ້ຕົວເອງໄດ້ຮູ້ຈັກສັງຄົມທີ່ດີ, ການວາງແຜນ, ວາງແຜນໃຫ້ຕົວເອງຮູ້ໃນສິ່ງທີ່ຕົວເອງເຮັດ ແລະ ມັກ ແລະ ໃຫ້ຕົວເອງວາງເປົ້າໝາຍໃສ່ຈຸດນັ້ນໃຫ້ໄດ້. ຖ້າຈະເອົາໄປນຳໃຊ້ໃນຊີວິດປະຈຳວັນ ກໍຈະພະຍາຍາມປັບປ່ຽນແປງຕົວເອງ, ພະຍາຍາມພັດທະນາຝີມື ຫຼື ຄວາມສາມາດຂອງຕົວເອງໃຫ້ກ້າວໄກໄປຫຼາຍຂຶ້ນ ແລະ ກໍເອົາໄປນຳໃຊ້ໃນອະນາຄົດຂ້າງໜ້າ. ຕົວຢ່າງເຊັ່ນວ່າ ເຮົາຢາກເປັນນັກແຕ່ງ ນັກຂຽນເລື່ອງໃດໜຶ່ງຫັ້ນນະ, ເຮົາຕ້ອງໄດ້ເອົາປະສົບການໃນຊີວິດຕົວຈິງ ຫຼືແມ້ແຕ່ການໄປສຳຜັດຈາກສັງຄົມ ຫຼືໂລກພາຍນອກໃຫ້ໄດ້ຮູ້ ແລ້ວເອົາມາເປັນແຮງບັນດານໃຈໃຫ້ເຮົາໄດ້ສ້າງເນື້ອເລື່ອງ. ສຳລັບບົດຮຽນທີ່ຈະນຳເອົາໄປໃຊ້ແມ່ນມີຫຼາຍເລີຍ, ໂດຍສະເພາະນຳເອົາໄປໃຊ້ໃນຊີວິດປະຈຳວັນທຸກມື້ ແລ້ວກໍຄືເມື່ອເຮົາຮູ້ເປົ້າໝາຍແລ້ວຫັ້ນນະ, ເຮົາກໍຈະເຮັດອີ່ຫຍັງທີ່ມັນໃຫ້ໄປຮອດເປົ້າໝາຍເຮົາໄດ້ໄວ. ເຊັ່ນວ່າເຮົາຢາກເປັນນັກລົງທຶນແມ່ນບໍ່? ເຮົາອາດຈະ ຄືທຸກໆມື້ເຮົາອາດຈະຮຽນພາສາອັງກິດທີ່ແບບທຳມະດາ, ແຕ່ວ່າໃນເມື່ອເຮົາຮູ້ເປົ້າໝາຍຂອງເຮົາແລ້ວ, ເຮົາອາດຈະຮຽນພາສາອັງກິດທີ່ມັນກ່ຽວກັບການລົງທຶນ ຫຼືວ່າສະເພາະດ້ານທີ່ເຮົາຢາກເປັນໃນອະນາຄົດ.